ຢູ່ເມືອງທີ່ອາກາດຮ້ອນແບບເຮົາ, ນອກຈາກທາຄຣີມກັນແດດແລ້ວ, ເຮົາຈະປົກປ້ອງຜິວຈາກພາຍໃນໄດ້ແນວໃດແດ່? ຮູ້ບໍ່ວ່າທຳມະຊາດສະຫຼາດກວ່າທີ່ເຮົາຄິດ? ພືດພັນ ແລະ ໝາກໄມ້ທີ່ຕ້ອງເຕີບໂຕກາງແດດຈັດໆ ໄດ້ສ້າງສຸດຍອດສານປ້ອງກັນຕົວເອງຂຶ້ນມາ ເພື່ອຕໍ່ສູ້ກັບລັງສີ UV ແລະ ຄວາມຮ້ອນ. ສານທີ່ວ່າກໍຄືກຸ່ມສານຕ້ານອະນຸມູນອິດສະຫຼະພະລັງສູງ, ເຊິ່ງຢູ່ໃນເມລອນສາຍພັນພິເສດບາງຊະນິດ ຈະມີເອນຊາຍທີ່ມີຊື່ວ່າ SOD ຊູເປີອອກໄຊດິສມິວເທດ ສູງຫຼາຍ, ເຊິ່ງປຽບເໝືອນເກາະປ້ອງກັນຊັ້ນເລີດຂອງເມລອນເລີຍ, ຫຼື ໃນໝາກໄມ້ລົດສົ້ມຢ່າງໝາກກ້ຽງ ກໍຈະມີຊີຕັດໄບໂອຟລາໂວນອຍ ທີ່ເຮັດວຽກຮ່ວມກັບວິຕາມິນຊີເພື່ອປົກປ້ອງຕົວເອງ. ການກິນສານສະກັດເຫຼົ່ານີ້ກໍຄືກັບເຮົາໄດ້ຢືມເກາະປ້ອງກັນຈາກທຳມະຊາດມາໃຊ້ກັບຜິວເຮົາ. ນອກຈາກໝາກກ້ຽງແລ້ວ, ທຸກຄົນມັກກິນໝາກໄມ້ຊະນິດໃດບຳລຸງຜິວເພື່ອສູ້ກັບແດດກັນຫຼາຍທີ່ສຸດ? ຄອມເມັນມາແຊກັນແດ່ເດີ້.